ມອບຄືນສູ່ລາວ. ທາງການໄທມອບພະພຸດທະຮູບບູຮານທີ່ສູນຫາຍໃນສະໄໝສົງຄາມອິນໂດຈີນຄືນໃຫ້ແກ່ລາວ. ໂດຍອີງຕາມຂ່າວສານຈາກທາງຊ່ອງເຈັດສີ ແລະ ເພຈໂທລະໂຄ່ງ ທີ່ວ່າໄດ້ໂພສລົງໃຫ້ຮູ້ກ່ຽວກັບເລື່ອງລາວຂອງທາງການໄທ ທີ່ໄດ້ມອບພະພຸດທະຮູບບູຮານທີ່ສູນຫາຍໃນປາງສະໄໝສົງຄາມອິນໂດຈີນຄືນໃຫ້ແກ່ລາວ. ໂດຍໃນເນື້ອໃນເພິ່ນກະໄດ້ມີການລະບຸວ່າ ໃນວັນທີ 7 ມີນາ 2025 ທ່ານ ອຸປະກິດ ປາຈະລິຍັງກູນ ອະດີດສະມາຊິກວຸດທິສະພາ ຫົວໜ້າຜູ້ແທນທຳມະທູດຂອງໄທ ໄດ້ເຂົ້າພົບທ່ານ ຄຳພັນ ອັນດາວັນ ເອກອັກຄະລັດຖະທູດ ສປປ ລາວ ປະຈຳລາຊະອານາຈັກໄທ ເພື່ອສົ່ງມອບພະພຸດທະຮູບບູຮານທີ່ສຳຄັນ ແລະ ສູນຫາຍໃນຊ່ວງສົງຄາມອິນໂດຈີນ ສົ່ງມອບຄືນໃຫ້ແກ່ ສປປ ລາວ. ເຊິ່ງພະພຸດທະຮູບດັ່ງກ່າວເປັນພະພຸດທະຮູບປາງມານວິໄຊ ເນື້ອສຳລິດ, ໜ້າຕັກກວ້າງ 38.5 ຊັງຕີແມັດ, ສູງ 74 ຊັງຕີແມັດ, ຮູບຊົງຕາມແບບສິລະປະລ້ານຊ້າງໃນຊ່ວງສະຕະວັດທີ 19 ຫາ 24 ຫຼື ປະມານ 200 ຫາ 700 ປີກ່ອນ. ສຳລັບພະພຸດທະຮູບໄດ້ມາຈາກພໍ່ຄ້າ ໂດຍປະມູນມາຈາກພິພິທະພັນສ່ວນຕົວໃນປະເທດຝຣັ່ງ ແລະ ຕໍ່ມາກົມສິລະປາກອນໄທໄດ້ຄົ້ນຄວ້າຈາກຫຼັກຖານຕ່າງໆ ເຊັ່ນ ພາບສະເກັດ, ແຜ່ນຈາລຶກຈາກຖານພະພຸດທະຮູບ ເລີຍໄດ້ຮູ້ວ່າ ພະພຸດທະຮູບທີ່ເຄີຍປະດິດສະຖານໃນວັດເພຍວັດ ເມືອງຄູນ ແຂວງຊຽງຂວາງ ສປປ ລາວ. ທາງການໄທຈຶ່ງໄດ້ທຳການສົ່ງມອບຄືນໃຫ້ແກ່ ສປປ ລາວ. ເຈົ້າ ໜ້າສົນໃຈແລ້ວບັດນີ້ທ່ານຜູ້ຊົມ ຢາກຮູ້ວ່າວັດເພຍວັດ ເມືອງຄູນ ແຂວງຊຽງຂວາງ ປະຫວັດເປັນມາຄືແນວໃດ? ດຽວເຮົາກະຍ້ອນຍຸກໄປເບິ່ງຄືນອີກໜ້ອຍໜຶ່ງ ກ່ຽວກັບປະຫວັດຂອງວັດເພຍວັດ ສະຖານທີ່ສັກສິດປະຈຳເມືອງຄູນ ແຂວງຊຽງຂວາງແຫ່ງນີ້ນຳກັນເລີຍ. ວັດເພຍວັດ ບູຮານສະຖານທີ່ເກົ່າແກ່ນັບຮ້ອຍປີ. ວັດເພຍວັດຕັ້ງຢູ່ບ້ານເພຍວັດ ເມືອງຄູນ ແຂວງຊຽງຂວາງ ເຊິ່ງຢູ່ຫ່າງຈາກຕົວເມືອງໂພນສະຫວັນໄປຕາມເສັ້ນທາງເລກທີ 6 ປະມານ 30 ກິໂລແມັດ. ວັດເພຍວັດ ວັດທີ່ມີຄວາມເກົ່າແກ່ອາຍຸນັບຮ້ອຍໆປີ. ໃນວັດມີພຽງແຕ່ຊາກໂບດບູຮານທີ່ຖືກລະເບີດຫຼົງເຫຼືອ ພຽງພື້ນເສົາ ແລະ ພະພຸດທະຮູບອົງໃຫຍ່ທີ່ຕັ້ງເດັ່ນສະຫງ່າທ່າມກາງຊາກປະຫຼັກຫັກພັງອ້ອມຂ້າງ. ເມືອງຄູນໄດ້ຖືກລະເບີດທຳລາຍຢ່າງໜັກ. ວັດເພຍວັດໄດ້ຖືກທຳລາຍ, ພະສົງ ແລະ ຜູ້ຄົນລົ້ມຕາຍເປັນຈຳນວນຫຼວງຫຼາຍ. ແຕ່ບໍ່ໜ້າເຊື່ອວ່າອົງພະພຸດທະຮູບວັດເພຍວັດລອດພົ້ນຈາກການໂຈມຕີໄດ້ ທັງໆທີ່ວ່າເປັນເປົ້າໃຫຍ່. ສ່ວນທີ່ບໍ່ໜ້າເຊື່ອກວ່າກໍແມ່ນເຫດການຄັ້ງນັ້ນ ມີຜູ້ເຖົ້າຜູ້ແກ່ເມືອງຄູນເລົ່າກັນວ່າ ໄດ້ສັງເກດເຫັນພະພຸດທະຮູບອົງນີ້ໄດ້ຮ້ອງໄຫ້ ເພາະປາກົດວ່າມີນ້ຳຕາໄຫຼອອກມາອາບທັງສອງແກ້ມ. ເຊິ່ງເລື່ອງນີ້ເປັນເລື່ອງຈິງຫຼືບໍ່ຈິງປະການໃດກໍຕາມ, ເປັນພຽງການບອກເລົ່າສືບຕໍ່ກັນມາ. ສົງຄາມໄດ້ຖະຫຼົ່ມທະລາຍ ຖິ້ມລະເບີດແບບບໍ່ມີເຫດຜົນໃດ, ຈົນເຮັດໃຫ້ສິ່ງສັກສິດຄູ່ບ້ານຄູ່ເມືອງ ຄື ພະທາດຈອມເພັດທີ່ຢູ່ໃກ້ໆກັບວັດເພຍວັດ ເພພັງໄປດ້ວຍ. ສ່ວນພະທາດຝຸ່ນອີກໜຶ່ງບູຮານສະຖານ ແລະ ສິ່ງສັກສິດສຳຄັນທີ່ຢູ່ລະແວກດຽວກັນ ຖືວ່າໂຊກດີທີ່ບໍ່ຖືກທຳລາຍ, ຈຶ່ງຫຼົງເຫຼືອມາໃຫ້ຊາວບ້ານໄດ້ເຄົາລົບບູຊາຈົນມາເທົ່າທຸກວັນນີ້. ຕາມປະຫວັດເພິ່ນບອກວ່າ ເປັນວັດທີ່ສ້າງຕັ້ງຂຶ້ນກ່ອນໝູ່ໝົດໃນດິນແດນຂອງເມືອງພວນ, ສ້າງຂຶ້ນໃນປີ ຈ.ສ. 744 ຮອດປັດຈຸບັນປີ 2025 ມີອາຍຸໄດ້ 694 ປີ. ບູຮານສະຖານໄດ້ເປັນສ່ວນໜຶ່ງທີ່ເຮັດໃຫ້ຄົນເຮົາຮູ້ຈັກເຖິງຄວາມເປັນມາຕ່າງໆຈາກອະດີດມາເຖິງປັດຈຸບັນ ທີ່ບັນພະບຸລຸດ ໄດ້ສ້າງສາໄວ້ໃຫ້ ກາຍເປັນວັດຖຸທີ່ລ້ຳຄ່າຄຽງຄູ່ກັບຄົນລາວມາເຖິງປັດຈຸບັນ. ເຖິງຈະເຫັນເປັນພຽງຮ່ອງຮອຍພຽງບາງສ່ວນ, ແຕ່ຄຸນງາມຄວາມດີທີ່ເພິ່ນສ້າງ ບໍ່ມີວັນທີ່ຈະຈາງຫາຍໄປຢ່າງແນ່ນອນ.